ຝົນຕົກນີ້ຮົ່ວບໍ່ນາງ? ຮົ່ວ. ຮົ່ວເບິດເລີຍເນາະ. ນອນເບິ່ງດາວເລີຍ ນອນເບິ່ງດາວ. ອັນນີ້ບໍ່ບ່ອນນອນເຈົ້ານະ? ໂດຍ. ໃຜນອນຢູ່ນີ້? ແມ່. ແມ່ກັບເຈົ້າ? ໂດຍ. ອ້າຍເຈົ້ານອນໃສຊະ? ນອນ. ຮະ? ນອນ. ນອນຢູ່ເປນີ້? ໂດຍ. ມັນຄືຄັກແນ່ເດແທ້. ອັນນີ້ບ່ອນໜຶ່ງກໍຕາມອີກກ່ອນ. ນີ້ໜຶ່ງ. ຄູ່ໂຄບໂຄບ. ໄປໄດ້ບໍ່ໄຊ? ໄປໄດ້ບໍ່ລະ? ເຮົານີ້ນະ ໄປໄດ້ຢູ່ບໍ່? ໄດ້. ຍັນວ່າເນາະ. ໄປພີ່ນ້ອງ ພໍດີທາງ ໂອ້ ເປື້ອນແທ້ນີ້. ບໍ່ແມ່ນລະ ບໍ່ແມ່ນລະ ຕ້ອງມາທາງພີ້. ສຳບາຍດີລະ ສຳບາຍດີ. ໂດຍ ເອົາ ກາບທັກທາຍສຳບາຍດີ FC ເບິດສູ່ຄູ່ສູ່ຄົນເນາະ ພົບເຈີກັນ. ພໍດີທາງນ້ອງໄຊເພິ່ນ ອັນນີ້ພີ່ນ້ອງເອີຍ ພາມາຫານ້ອງເພິ່ນຄົນໜຶ່ງ ຊື່ເພັດຄືກັນວ່າຊັ້ນ. ປາດໂທ້ ສາມເພັດໄດ້ຢູ່ນີ້ພີ່ນ້ອງ. ເພິ່ນຢູ່ກັບໃຜລະ? ເນາະ ເພິ່ນຢູ່ເຮືອນຢູ່ບໍ່? ໃສ ຄົນໃດ? ເຮືອນຫຼັງນີ້. ນ້ອງເພິ່ນກໍມາແລ້ວເດ້. ໃຜ? ນ້ອງໃດເກາະ? ບ່າວຕູນກໍບໍ່ເຄີຍເຂົ້າມາຖ່າຍຈັກເທື່ອ. ຄັ້ງແລກເດ້ ອີ່ຫຼ້າເພິ່ນພາມານີ້. ເຫັນນ້ອງໄຊແຫຼະແນະນຳມາພີ່ນ້ອງເອີຍ. ໃສຄືສຽງສະໜັ່ນຢູ່ບາດນີ້. ໃສ ຄົນໃດຊື່ເພັດ? ໃສ ຜູ້ໃດ? ຜູ້ນີ້ບໍ? ສຳບາຍດີລະ. ສຳບາຍດີ. ສຳບາຍດີ. ໂດຍ ເນາະ ຊື່ເພັດ ຈັກປີລະນາງ? 12 12 ປີ. ໄດ້ຮຽນຢູ່ບໍ່ນີ້? ໂອ້ ຕາຍ ຂໍໂທດຫຼາຍໆ ພີ່ນ້ອງເອີຍ. ມ.1 ມ.2 ປີນີ້ແຫຼະ. ມ.2 ປີນີ້. ເຈົ້ານີ້ຊິໄດ້ຂຶ້ນ ມ.1. ໄດ້ຮຽນກ່ອນເຂົາເດ້. ເອົາ ໜີບໄມນີ້. ໜີບໄມລະບ່າວເດີ ຈັກໜ້ອຍ. ໂອເຄ ເອົາ ຂໍອະນຸຍາດນຳບາດນີ້ພີ່ນ້ອງເອີຍເນາະ. ນັ່ງຢູ່ໃນກໍໄດ້ປະ ຢ້ານວ່າເມື່ອຍ ຢ້ານວ່າເຈົ້າເມື່ອຍ. ໂອເຄ ພໍດີນ້ອງໄຊພາມານີ້ແຫຼະ. ພາກັນຢູ່ຈັກຄົນນີ້ລະ? ສາມຄົນ. ຮະ? ສາມຄົນ. ສາມຄົນ. ພໍ່ແມ່ເຈົ້າເດ ຢູ່ຢູ່ບໍ່? ແມ່ໄປແລ້ວ. ແມ່ເຈົ້າໄປໃສ? ໄປຂໍທານ. ໄປຂໍທານ. ໂອ້ຍ ຊ່າງວ່າແທ້ເດບາດນີ້. ໄປຂໍທານຢູ່ໃສນາງ? ຢູ່ຫວຽດ. ຢູ່ຫວຽດ. ໂດຍ. ໄປຄູ່ມື້ບໍ່? ໂດຍ. ຮະ? ໄປຄູ່ມື້. ໄປຄູ່ມື້. ໂດຍ. ມື້ ໄດ້ໄປເປັນສອງສາມມື້ເທື່ອໜຶ່ງ. ສອງສາມມື້ ສອງສາມມື້ໄປເທື່ອໜຶ່ງບໍ່ ຫຼືວ່າໄປ ດົນລະ ດົນຈຶ່ງໄປເທື່ອໜຶ່ງ ແລ້ວກະເພິ່ນກັບມາພີ້ດົນ ປະມານສອງສາມມື້ ແລ້ວເພິ່ນກັບມາ. ເພິ່ນໄປຂາຍໜໍ່ໄມ້ນະ ຂາຍໜໍ່ໄມ້ຢູ່ຫວຽດແມ່ນບໍ່? ບໍ່ໄດ້ໄປຂໍທານ ໄປຂາຍໜໍ່ໄມ້. ເຈົ້າໃສ່ຫຼັງ. ຄືຊິເລົ່ານັ້ນໝູຕົກ. ອັນໃດອ້າຍ? ເອົາມາຂາຍຕັກກະແຕນນະ ວ່າຊິຊື້ບໍ່ຕັກກະແຕນ? ໃສຕັກກະແຕນນະ? ຕຸກໜຶ່ງ. ເຮົາຂາຍ ມັນບໍ່ໄດ້ຊື້. ຂາຍແລ້ວ. ກິນ. ກິນແລ້ວບໍ່? ຂາຍ ອ້າຍຂາຍ ເອົາຈະໄດ້ກໍ ເທົ່າໃດນະ? ໄປຫາແລ້ວກັນຄືນ. ເອົາຈັ່ງຊີ້ ເຈົ້າຂາຍເທົ່າໃດ? ຂາຍເທົ່າໃດ? 50 ພັນ ຕຸກໜຶ່ງ. ຕຸກໜຶ່ງ 50 ພັນ. ນີ້ກະຕຸກນີ້. ຕຸກໃຫຍ່ໆນີ້ບໍ່? ເປັນຕຸກນີ້ 50. ເອີ ເພິ່ນຫຼຸດໃຫ້ເຮົາມື້ນັ້ນ 30 ເຕັມຕຸກນີ້. ບໍ່ ດຽວເຮົາຊິ ຄັນຈະໄດ້ກໍອັນນີ້ແຫຼະຊື້. ດຽວເຮົາຊິສັ່ງເດີ. ດຽວເຮົາຊິບອກຝາກນ້ອງໄຊເພິ່ນ ດຽວເຮົາຊິໃຫ້ນ້ອງໄຊສັ່ງນຳກໍໄດ້. ດຽວມື້ໃດເຮົາເມືອ ດຽວເຮົາຊິໃຫ້ເຈົ້າຫາໄວ້ໃຫ້. ດຽວເຮົາຊິບອກເນາະ. ໂອເຄ ໂອເຄ. ອ້າຍເພິ່ນມາຂາຍຕັກກະແຕນພີ່ນ້ອງເອີຍ. ເອົາບໍ່? ຮະ? ສອງກະຕຸກກໍເອົາ. ສອງກະຕຸກກໍເອົາ. ເພິ່ນຈະໄດ້ໃສ່ ບໍ່ຍາກ ບໍ່ຍາກເນາະ. ໂອເຄ ກິນເຂົ້າແລ້ວນາງ? ກິນແລ້ວ. ໄດ້ຫຍັງກິນ? ກິນໜໍ່ໄມ້. ກິນໜໍ່ໄມ້. ໂດຍ. ໃຜໄປຫາໜໍ່ໄມ້? ໄປຫາເອງ. ໄປຫາເອງ. ໂດຍ. ໝູ່ດຽວກັນຢູ່ບໍ່ກັບນ້ອງໄຊນີ້? ໝູ່ກັນ. ຮະ? ໝູ່ກັນ. ໝູ່ດຽວກັນ. ໂດຍ. ຈັກປີກໍໃຊ່? 2 12. ເຈົ້າເດ? 13. ເດີນກັນປີໜຶ່ງເນາະ. ໂດຍ. ແຕ່ວ່າເຈົ້ານະຮຽນກ່ອນນ້ອງໄຊບໍ່? ຂ້ອຍຮຽນກ່ອນ. ເຈົ້າຮຽນກ່ອນ. ທາງນ້ອງເພັດນີ້ຮຽນນຳຫຼັງ ແຕ່ໄດ້ຂຶ້ນຫ້ອງ ມ.2 ເຈົ້າ ມ.1. ເນາະ ຮູ້ບໍ່ສາເຫດ? ເພາະວ່າ ເພາະວ່າຂ້ອຍຍ້າຍໂຮງຮຽນ ຂ້ອຍຍ້າຍໂຮງຮຽນໄປເຊໂປນ ເຂົາກໍເລີຍເອົາລົງຂ້ອຍ. ແລ້ວກະຂ້ອຍບໍ່ຢາກຂຶ້ນຫ້ອງແດ່. ຄູໃຫ້ຂຶ້ນ ຂ້ອຍບໍ່ຢາກຂຶ້ນນະ ແຕ່ກ່ອນນະ ຂຶ້ນບ່າວເລີຍ. ແຕ່ກ່ອນຄູໃຫ້ຂຶ້ນ ເຮົາບໍ່ຢາກຂຶ້ນ ເຮົາໄຫ້ຢູ່. ເວົ້າເຄີຍບໍ່? ບໍ່ເວົ້າຊະ. ເຄີຍບໍ່? ບໍ່ເວົ້າຊະເນາະ ເຮັດໃດເວົ້າດ້ວຍຄວາມທີ່ບໍ່ຮູ້ເນາະ ແຕ່ກີ້ເນາະ. ໃຜກໍບໍ່ຢາກຂຶ້ນເນາະ ແຕ່ດຽວນີ້ ໂອ້ຍ ຢາກຍ້ອນເວລາເດ້. ເພາະສະນັ້ນແຫຼະ ໃຫ້ຕັ້ງໃຈຮຽນເດີ. ໂດຍ. ບໍ່ແມ່ນຫຍັງດອກພີ່ນ້ອງເອີຍ ຄືທາງບໍ່ຕູນນີ້ກໍເຄີຍຮຽນລະ ແລ້ວອອກ ປ.5 ພໍຄິດໄດ້ຄືຄູ່ມື້ນີ້ນັ້ນຢາກຮຽນ ບໍ່ແມ່ນຫຍັງດອກ ໄປຫາວຽກເຮັດງານທຳນະ ມັນຈັ່ງຊິໄດ້ສະດວກສະບາຍ. ນະບ່າວນະ ເວົ້າຮູ້ແມ່ນພາສາໄທເນາະ. ຫື? ນະບ່າວ ກໍໄດ້ຢູ່ ປ.5. ປະ ຄັກເນາະ. ເອົ້າ ກໍ ປ.4 ປ.5 ແລ້ວລະເວົ້າອອກ ກໍຊິວ່ານີ້ ປ້າ ເຮັດໄດ້ຊັ້ນເນາະ. ຂ້ອຍຍັງບໍ່ຮູ້ ຍັງບໍ່ຮູ້ຊ້ຳ. ຕາຍ ຮູ້ຢູ່ໜ້ອຍໜຶ່ງ. ພາສາໄທນະ ພາສາລາວ ພາສາລາວນະ ພາສາໄທຈົບງານ. ໂອເຄ ສະຫຼັບສັບປ່ຽນກັນແດ່ໜ້ອຍໜຶ່ງບາດນີ້ພີ່ນ້ອງເອີຍ. ພໍດີເພິ່ນກໍຕື່ນໝູ່ເພິ່ນນຳແດ່ ມື້ກີ້ນີ້ກໍໄດ້ໝູ່ມາດິນນຳເນາະ. ບໍ່ໄດ້ໄປທາງໃດມື້ນີ້ເນາະ? ໂດຍ. ຢູ່ເຮືອນ. ພໍ່ເຈົ້າເດລະ ລະບ່າວຖາມແດ່. ປະກັນແລ້ວ. ພໍ່ກັບແມ່ແຍກທາງກັນ? ໂດຍ. ໄດ້ຈັກປີແຫຼະ? ປະມານ 3 ເດືອນ. ສະ ຫາກະປະນີ້? ໂດຍ. 3 ເດືອນ. ແມ່ນບໍ່? ລາວໃສ່ກະໝໍ້. ເວົ້າເບິ່ງດູ. ໄປກະໝໍ້ 3 ເດືອນ 3 ປີ. 3 ປີ. ເຈົ້ານີ້ກະຍັງຫຼົງນຳ 3 ເດືອນຢູ່ເນາະ. ພໍ່ກັບແມ່ນະແຍກທາງກັນໄດ້ 3 ປີແລ້ວຊິບໍ່? ໂດຍ. ເພິ່ນຟັງບໍ່ເຂົ້າໃຈບໍ່ ຫຼືວ່າຈັ່ງໃດເນາະ? ຂ້ອຍກໍຍັງລືມວ່າຊິວ່າ 3 ເດືອນ 3 ປີ. ບັດນີ້ເຈົ້າຢູ່ກັບແມ່ເຈົ້າບໍ່? ໂດຍ. ສອງຄົນນີ້ບໍ່? ໂດຍ. ບໍ່ໄດ້ມີນ້ອງ ບໍ່ໄດ້ມີເອື້ອຍບໍ່ເຈົ້ານະ? ມີນ້ອງ ແຕ່ບໍ່ມີເອື້ອຍ. ເອົາ ເວົ້າງ່າຍໆ ເຈົ້ານີ້ເປັນລູກກົກ. ບໍ່ແມ່ນ. ຮະ? ບໍ່ແມ່ນ. ບໍ່ແມ່ນ. ມີເອື້ອຍລາວ ແຕ່ເອື້ອຍລາວ ເອື້ອຍລາວໄປໃສ? ຮະ? ຜູກຄໍຕາຍ. ເອື້ອຍຜູກຄໍຕາຍ? ໂດຍ. ອ້າວ ເຮີ້ຍ ຊ່າງວ່າແທ້. ຊິເວົ້າງ່າຍໆ ມີນ້ອງນຳແດ່ ແລ້ວກໍມີເອື້ອຍນຳແດ່. ໂດຍ. ເອື້ອຍນີ້ເສຍແລ້ວ. ໂດຍ. ຜູກຄໍຕາຍ. ເປັນຈັ່ງໃດຄືຈັ່ງວ່າໄດ້ຜູກຄໍຕາຍລະ? ໂອ້ໂຫ. ໄດ້ຍິນແມ່ເພິ່ນເວົ້າສູ່ຟັງວ່າ ມີແຕ່ລູກກົກຫັ້ນໄປເຮັດວຽກ ຜູ້ເອື້ອຍຫັ້ນໄປເຮັດວຽກຕະຫຼອດ ແລ້ວກະຈັກມັນເປັນແນວໃດ ຈັກເພິ່ນເມື່ອຍບໍ່ ຫຼືອີ່ຫຍັງ ເພິ່ນກໍວ່າຄືຊິທໍ້ແລ້ວ. ໄດ້ຈັກປີແລ້ວເພິ່ນເສຍນັ້ນ? ເຊັກນ້ອຍຈ້ະ. ເວລາດົນລະ ດົນແລ້ວ ດົນແລ້ວ. ໂອ້ຍ ແຕ່ຊ່ວງຜົວຍາຕາຍັງຢູ່ ຢູ່ວະ ປະມານ 3 ປີ 4 ປີ. ຜ່ານໄປ 3-4 ປີແລ້ວ. ໂດຍ. ມີຢູ່ ເວົ້າງ່າຍໆນະ ຕອນນີ້ຢູ່ນຳກັນນີ້ສາມຄົນນີ້ເນາະ ແມ່ນບໍ່? ໂດຍ. ໜຶ່ງເຈົ້ານີ້ ສອງນ້ອງເຈົ້າ ອ້າຍ ສອງ ມີອ້າຍນຳບໍ່? ໂດຍ. ສາມແມ່. ບໍ່ ນ້ອງນະບໍ່ມີບໍ່? ມີແຕ່ຢູ່ນຳແມ່ເຖົ້າ. ມີຢູ່ນຳແມ່ເຖົ້າ. ໂດຍ. ອໍ ເວົ້າງ່າຍໆນີ້ມີເອື້ອຍຄົນໜຶ່ງ ແລ້ວມີອ້າຍອີກຄົນໜຶ່ງຊີ້ບໍ່? ອ້າຍສາມຄົນ. ອ້າຍສາມຄົນ. ໂດຍ. ສະຫຼຸບແລ້ວນີ້ມີຈັກຄົນ? ຢູ່ເຮືອນນີ້ມີສາມຄົນ. ແຕ່ໝົດຢູ່ພຸ້ນແລ້ວ ໝົດຢູ່ນຳແມ່ເຖົ້າ. ໄປຢູ່ນຳແມ່ເຖົ້າພຸ້ນເບິດ. ໂດຍ. ແຕ່ວ່ານອນຢູ່ເຮືອນຫຼັງນີ້ນີ້ສາມຄົນ. ໂດຍ. ຢູ່ນີ້ສາມຄົນ. ໜຶ່ງເຈົ້ານີ້. ໂດຍ. ສອງແມ່ເຈົ້າ. ໂດຍ. ສາມອ້າຍເຈົ້າ. ໂດຍ. ຊີ້ບໍ່? ໂດຍ. ຖືກບໍ່ລະບ່າວຖາມນີ້? ຖືກ. ຖືກເນາະ. ໂດຍ. ອໍ ອ້າຍເຈົ້າໄປເຮັດວຽກຫຍັງລະ? ເຂົາບໍ່ໄດ້ເຮັດວຽກ. ບໍ່ໄດ້ເຮັດວຽກ. ໂດຍ. ເພິ່ນເຮັດຫຍັງຊັ້ນແຕ່ລະມື້? ເຂົາຢູ່ເຮືອນ. ຢູ່ເຮືອນ ຢູ່ຊື່ໆນີ້. ໂດຍ. ໄດ້ຈັກປີລະອ້າຍເຈົ້ານະ? ໃຫຍ່ແລ້ວ. ໃຫຍ່ແລ້ວ. ຮອດບໍ່ 15 ປີ? ຮອດ. ມີແຕ່ mờiໄປຕາກແດດນະ ມີແຕ່ຜູ້ນີ້ໄປເຮັດວຽກ ແຕ່ລະມື້ຫັ້ນໃດ. ມີທັງນ້ອງເພິ່ນນີ້ເປັນ ມັນພໍໄດ້ເຮັດວຽກຊ່ອຍພໍ່ຊ່ອຍແມ່ນະ. ໂອ້ຍ ພີ່ນ້ອງເອີຍ ເຮັດໄດ້ບາດນີ້. ອ້າຍເຈົ້າກໍໄດ້ຮຽນຢູ່ບໍ່? ຮຽນແລ້ວ. ຮະ? ຮຽນ. ຮຽນຢູ່. ໂດຍ. ຈະອອກແລ້ວດຽວນີ້ ປັດຈຸບັນ ປັດຈຸບັນນີ້ເພິ່ນບໍ່ໄດ້ຮຽນແລ້ວ ອອກແລ້ວ. ເຂົ້າ ປ.5 ເດີ ມີ ເຂົ້າ ປ.5 ເພິ່ນອອກ. ຄືທາງນ້ອງເພິ່ນນີ້ຮຽນ ປີໜ້ານີ້ແມ່ນໄດ້ຂຶ້ນ ມ.2 ແມ່ນບໍ່? ໂດຍ. ຮຽນຢູ່ໃສນະ? ຢູ່ໃນບ້ານນີ້ບໍ່? ຮຽນຢູ່ບ້ານດົງ. ບ້ານດົງພຸ້ນ. ໂດຍ. ຂ້ອຍກໍຊິໄປບ້ານດົງ. ເຈົ້າກໍຊິໄປບ້ານດົງຄືກັນ. ອໍ ມໍນີ້ແມ່ນຢູ່ພຸ້ນບໍ່? ໂດຍ. ໂດຍ. ຫ້ວຍ ໄກເຕີບເດ້ນີ້ ເລີຍໝ່ອງພັກອັນລະບ່າວ. ບໍ່ໄດ້ໄກ. ຢູ່ອັນນັ້ນພຸ້ນ. ເຮົາເຄີຍໄປຕະຫຼອດ ບໍ່ໄດ້ໄກ. ລະບ່າວ ລະບ່າວກໍຊິເຫັນຂ້ອຍຄືຄູ່ມື້ແຫຼະ. ຂ້ອຍຢູ່ບ້ານດົງ ໄປຮຽນບ້ານດົງ. ໄປພຸ້ນບາດນີ້ເນາະ. ໂດຍ. ທາງຜ່ານເດ້ພີ່ນ້ອງເອີຍ ເສັ້ນແວ່ເຂົ້າເມືອງນອງຫັ້ນລະຫວາ? ບໍ່ແມ່ນ. ຮະ? ບໍ່ແມ່ນ ມສ ດົງສະຫວັນ. ມສ ດົງສະຫວັນ ຢູ່ໝ່ອງໃດລະລະ? ໝ່ອງໂຮງຮຽນສາມຊັ້ນນີ້ເດ້. ໝ່ອງໂຮງ ສອງຊັ້ນຫັ້ນເດ້. ໝ່ອງໂຮງຮຽນສອງຊັ້ນ. ໝ່ອງທາງເຂົ້າບ້ານບ່າວຊຽງຫັ້ນນາ ທາງເຂົ້າ. ອໍ ຂີ່ເຂົ້າໄປໃນຫັ້ນບໍ່? ບໍ່ໄດ້ໃນ ຢູ່ນອກນີ້. ໝ່ອງທາງແວ່ເຂົ້າເຮືອນບ່າວຊຽງ. ໝ່ອງລະບ່າວມັກລົດຄລິບຫັ້ນນາ ໝ່ອງເດີ່ນໆຫັ້ນນາ ລະບ່າວຫັ້ນ ຝັ່ງນັ້ນກໍໂຮງຮຽນ ໝ່ອງເດີ່ນລະບ່າວມັກອັດຄລິບຫັ້ນເດ້ ໝ່ອງໂຕເຮົາໄປວັດຫັ້ນ ວິດວັດຫັ້ນກະ. ໂອ້ ຢູ່ໃນຫັ້ນບໍ່? ໂດຍ. ໂອ້ ໂອເຄ ໂອເຄຊັ້ນ ພໍຮູ້ແລ້ວ. ທາງເຈົ້ານີ້ກໍຊິໄປຮຽນຢູ່ຫັ້ນແມ່ນບໍ່? ໂດຍ. ໄປຮຽນນີ້ໄດ້ໄປ ຄືຍ່າງໄປບໍ່? ໄປນຳໝູ່. ໂດຍ. ບໍ່ໄດ້ມີລົດບໍ່ລະ? ບໍ່ມີ. ບໍ່ມີ. ໂດຍ. ຂໍຊ້ອນໄປນຳໝູ່ຊິບໍ່? ໂດຍ. ແຕ່ລະເທື່ອຫັ້ນໃດ? ໂດຍ. ໝູ່ໃຫ້ເຕີມນ້ຳມັນລົດນຳຢູ່ບໍ່? ເຕີມ. ເຕີມນ້ຳມັນລົດຊ່ອຍໝູ່ເນາະ. ໂດຍ. ໝູ່ອອກລົດ ເຮົາອອກນ້ຳມັນຊີ້ເນາະ. ໂດຍ. ໂອ້ຍ ພີ່ນ້ອງ ປີໜ້ານີ້ ປີຊິມານີ້ແມ່ນໄດ້ຂໍໄປນຳໝູ່ອີກເດ້ນີ້ເນາະ. ໂດຍ. ໝູ່ບໍ່ເວົ້າບໍ່ລະ? ບໍ່. ຫື? ບໍ່ເວົ້າ. ຢ້ານວ່າ ຢ້ານໝູ່ຈົ່ມໃຫ້. ບາງທີກໍໝູ່ເວົ້າ ບາງທີກໍບໍ່ເວົ້າ. ບາງທີໝູ່ກໍຈົ່ມໃຫ້ຢູ່. ໂດຍ. ອາໄສລົດເພິ່ນໄປເດ້ ເຮັດໄດ້ຊະ ແບບດຽວກັບລະບ່າວເລີຍ ແຕ່ກີ້ກໍຄືກັນ ເຮົາບໍ່ມີລົດເດ້ຊະ ໝູ່ເພິ່ນມີລົດ ອາໄສບາງເທື່ອຢາກເວົ້າຂໍໂທດນຳພີ່ນ້ອງ ໄປດິນບຸນຫັ້ນນະ ຊິເຕີມໃຫ້ນະນ້ຳມັນນີ້ ໝູ່ກໍຍັງບໍ່ໃຫ້ ຢາກໃຫ້ໄປນຳ. ບໍ່ຢາກໃຫ້ໄປແລ້ວ. ບາງເທື່ອໝູ່ໄປຊ້ອນຜູ້ສາວຈັ່ງຊີ້ນະ ຍາກຢູ່ ພໍເຂົ້າໃຈຢູ່ ເຮັດໄດ້ຊະ. ເຮົາຊິເຕີມນ້ຳມັນ 100 ເທື່ອ ເຂົາກໍບໍ່ໃຫ້ໄປ. ອົດເອົາເດີ. ໂດຍ. ອົດເອົາ ຕັ້ງໃຈຮຽນ ມ.2 ມ.3 ມ.4 ກໍແນ່ນອນລະພີ່ນ້ອງ ໃນການຄ່າໃຊ້ຈ່າຍເນາະ. ຂ້ອຍຄືຊິຮຽນ ຫາໝໍ ຮອດ ມ.4 ມ.5 ຕັ້ງໃຈຮຽນເດີເຈົ້າກະ. ມ.4 ອອກ ມ.4 ນະ ໄປຖ່າຍເຮັດຄລິບຊະ. ບໍ່ຢາກຈົບດອກ ມ.7 ຈົບ ມ.4 ກໍພໍແລ້ວ. ໂອ້ຍ ມ.ໃດກໍເອົາແຫຼະ ຂໍໃຫ້ຮຽນເກັ່ງໆເດີ. ຕັ້ງໃຈຮຽນ. ຖືວ່າເຂົ້າມາຫານ້ອງເພິ່ນຄັ້ງແລກພີ່ນ້ອງເອີຍ ພາກັນຫຼັບນອນນີ້ກໍແມ່ນເຮືອນຊານລ້ານແປ້ນທັງອີ່ຫຼ້າເພິ່ນເນາະ. ເຫັນວ່າຮົ່ວມາໄດ້ເບິ່ງນະ ເຮືອນລາວນີ້. ເບິ່ງເຮືອນສັງກະສີນະ. ຮູປົ່ງໆຢູ່ເນາະ. ຝົນຕົກນີ້ຮົ່ວບໍ່ນາງ? ຮົ່ວ. ຮົ່ວເບິດເລີຍເນາະ. ນອນເບິ່ງດາວເລີຍ ນອນຊົມດາວ. ອັນນີ້ບໍ່ບ່ອນນອນເຈົ້ານະ? ໂດຍ. ໃຜນອນຢູ່ນີ້? ແມ່. ແມ່ກັບເຈົ້າ? ໂດຍ. ອ້າຍເຈົ້ານອນໃສຊະ? ນອນ. ຮະ? ນອນ. ນອນຢູ່ເປນີ້? ໂດຍ. ຄັກແນ່ເດຊະພີ່ນ້ອງເອີຍ ກໍບໍ່ໄດ້ມີຫຍັງແດ່ຢູ່ເຮືອນນີ້ກະເນາະ. ເພິ່ນຢູ່ເຮືອນນີ້ໄດ້ແຫຼະ 3 ປີ ຫຼັງນີ້ນະ. 3 ປີ 4 ປີບໍ່ 3 ປີ. ຢູ່ກັບແມ່ກັບອ້າຍພີ່ນ້ອງເອີຍ ແຕ່ວ່າຕອນນີ້ນັ້ນແມ່ເພິ່ນໄປຫາໜໍ່ໄມ້ວ່າຊັ້ນເນາະ. ທີແລກວ່າຊິມາມື້ວານນີ້ແຫຼະ ບໍ່ໂຕນກະໂດດ ແມ່ລາວໄປຂາຍໜໍ່ໄມ້. ໄປຂາຍໜໍ່ໄມ້ຢູ່ຫວຽດເນາະ ໄດ້ແລ້ວໄປຂາຍຊີ້ບໍ່? ໂດຍ. ລົງເຊໂປນບໍ່ໄດ້ລົງໄປຂາຍບໍ່ລະ? ບໍ່. ເຂົາບໍ່ໄດ້ຊື້. ຢູ່ ຫວຽດເຂົາຊື້ຫຼາຍ. ຢູ່ຫວຽດນະເພິ່ນຊື້ຫຼາຍ. ກໍເລີຍໄປຂາຍຢູ່ພຸ້ນເນາະ. ໂດຍ. ເຈົ້າມາແຕ່ນຳຈັກຊຸມພີ່ນ້ອງ ເບິ່ງແດ່ ສົ່ງເສື້ອເພິ່ນກໍໄດ້. ຈຸດຕາບັດ ຈັວວ່າ ຫາກໍມາແຕ່ຫາໜໍ່ໄມ້. ຫາກໍມາແຕ່ຫາໜໍ່ໄມ້. ໂດຍ. ຍັງບໍ່ທັນກິນເຂົ້າຊ້ຳປະຈັກນີ້. ກິນແລ້ວ. ກິນແລ້ວ. ໂດຍ. ໄດ້ຫຍັງກິນນັ້ນລະ? ກິນໜໍ່ໄມ້. ກິນໜໍ່ໄມ້ນີ້. ໂດຍ. ໄດ້ຫຼາຍເຕີບບໍ່ໜໍ່ໄມ້? ຫຼາຍຢູ່. ຢູ່ໃສ? ຢູ່ພຸ້ນ. ຮະ? ຢູ່ເຮືອນພຸ້ນ. ຢູ່ເຮືອນຫຼັງນັ້ນ? ໂດຍ. ເອົ້າ ຄືເອົາໄປພຸ້ນ? ມັນຍັງບໍ່ສຸກ. ມັນຍັງບໍ່ສຸກ? ໂດຍ. ອໍ ຕົ້ມຮຽບຮ້ອຍແລ້ວ? ຍັງ. ບໍ່ຈົວກັບໝູ່ມາເຊັງ. ໄປຫາກັບໝູ່ລາວ. ອໍ ໝູ່ໃຫ້ກິນຢູ່ເຮືອນ ຢູ່ເຮືອນໝູ່. ເອົາໄປຕົ້ມຢູ່ເຮືອນໝູ່ ກິນຢູ່ເຮືອນໝູ່. ໂດຍ. ເອົາມາແບ່ງກັນແລ້ວມາຕົ້ມຢູ່ພີ້ບໍ່ໄດ້ບໍ່? ບໍ່. ຊ່າງວ່າແທ້ບາດນີ້. ເພິ່ນຄືຊິບໍ່ຢາກຕົ້ມຕິ. ບໍ່ມີຮອດເກືອແປ້ງນົວ ເນາະ. ເອີຍ ວ່າແປ້ງນົວມັນ ເກືອແປ້ງນົວກໍບໍ່ມີ. ມີ. ພໍໄດ້ຢູ່. ໂດຍ. ໂອ້ຍ ພີ່ນ້ອງເອີຍ ກິນເຮືອນໝູ່ຫັ້ນແຫຼະສະບາຍ. ຖ້ວຍບໍ່ໄດ້ລ້າງບໍ່? ໂອ້ຍ ເວົ້າຊັ້ນກ່ອນເນາະ ເຫັນວ່າກໍໄດ້. ວ່າລ້າງຄືກັນ ລ້າງນຳໝູ່ຫັ້ນແຫຼະ ແຕ່ພໍ່ແມ່ໝູ່ລາວໝົດໄປເຮັດວຽກ. ຄືກັບເພິ່ນນີ້ນະ. ວ່າຊິກິນຜູ້ດຽວຢູ່ເຮືອນກໍກິນບໍ່ໝົດ ກິນຢູ່ເຮືອນໝູ່ຊະ. ກິນນຳໝູ່ ຊວນກິນແລ້ວມັນຈັ່ງແຊບເນາະ. ໂດຍ. ຂ້ອຍຄືກັນຕອນນັ້ນ ຂ້ອຍມັກກິນເຮືອນເຂົາເດ້. ບໍ່ ຂ້ອຍມັກເຂົາເຈົ້າກິນເຮືອນຂ້ອຍ ມັກໃຫ້ເຂົາເຈົ້າມາກິນເຮືອນຂ້ອຍ ເພາະວ່າບໍ່ມີໃຜດ່າເດ້. ໄປກິນເຮືອນເຂົານະ ພໍ່ແມ່ເຂົາດ່າ. ກິນເຮືອນຂ້ອຍນະ ພໍ່ແມ່ເຂົາບໍ່ດ່າ. ບໍ່ແມ່ນ ພໍ່ແມ່ຂ້ອຍນະບໍ່ດ່າເຂົາ. ພໍ່ແມ່ຂ້ອຍໃຫ້ກິນ ເຂົານະມັກຕູດ. ບໍ່ຢາກເອົາອອກເກືອແປ້ງນົວເດ້ ໝູ່ເຮົາໄດ້ສະຫຼາດເດ້. ມາຕູດເຮືອນເຈົ້າ. ເອົາເຖາະນາ ໃຈກວ້າງໆໄວ້ຫັ້ນແຫຼະ ດີທີ່ສຸດແຫຼະເນາະ. ເຮັດແນວໃດຈະໄດ້ມີໝູ່ມີຄູ່ຫຼາຍໆ ເປັນຫຍັງດອກ ຊ່ອຍໆກັນ. ມີແຕ່ໝູ່ໝົດ. ໝູ່ກິນບໍ່? ແມ່ນ. ໝູ່ດິດໝູ່ກິນບໍ່? ບໍ່ວ່າດອກ ເຮັດແນວໃດຊັ້ນພີ່ນ້ອງເອີຍ. ເອົາລະວ່າມີໝີ່ກັບຂະໜົມແລ້ວມາຕ້ອນເດີ. ຂອບໃຈເດີ. ໂດຍ ພໍໄດ້ຕົ້ມເດີ. ໂດຍ. ສູ້ກັນນັ້ນແຫຼະເນາະ. ປ້າ ມາເຫັນຊຶງເຂົ້າຫວດເຂົ້າແລ້ວພີ່ນ້ອງເອີຍ. ຄັກແນ່ດິນີ້ເບິ່ງ. ອັນນີ້ບໍ່ໜຶ້ງເຂົ້າແຕ່ລະມື້ນະ? ໂດຍ. ຍັງ ອັນນີ້ຫ້ຽນຄັກແທ້. ເອົ້າ ຄືປະແປ້ງນົວຢູ່ນີ້? ບໍ່ນາງ ມັນຄືຂາດຄັກແທ້. ອັນນີ້ບໍ່ໜຶ້ງກໍຕາມນີ້ກ່ອນ. ນີ້ແຫຼະໜຶ້ງ. ຄູ່ໂຄບໂຄບ. ແຕ່ໄອ້ອັນນີ້ມາເຂົ້າເຮົາ ເບິ່ງແດ່ພີ່ນ້ອງ. ນີ້ຕິບເຂົ້າລາວ. ຕິບເຂົ້າຍັງດີເນາະ ຍັງໂອເຄຢູ່. ແຕ່ວ່າອັນນີ້ນະ ອັນມວຍໜຶ້ງເຂົ້າ ຫວດໜຶ້ງເຂົ້າແລ້ວນີ້. ປ້າ ນ້າບ່າວຄືຄັກ ແຕ່ຂ້ອຍຊິເປັນຄົນຫວຽດແລ້ວ. ເນາະ ຄືດີ ຄືດີພີ່ນ້ອງເອີຍ. ນີ້ຈ້ະ ວ່າ ແຕ່ວ່າໜຶ້ງເຂົ້າບໍ່ໄດ້ນັ່ງເຜົາບໍ່ຈັກ ມັນຈັ່ງອັນລວກໄໝ້ຄັກປານນີ້. ບໍ່ ດົນນະ. ຮະ? ດົນຈະແມ່ນ ດົນແລ້ວ. ດົນແລ້ວ ມັນຈຶ່ງເປັນແບບນີ້. ຄັກແນ່ເລີຍພີ່ນ້ອງ ໂອ້ຍ ເນາະ. ຫາເບິ່ງ ດຽວລາວບ່າວຊິນັ້ນລົງໄປເບິ່ງ ຖ້າວ່າໄດ້ເຂົ້າມາອີກ ດຽວຊິຊື້ອັນນີ້ມາໃຫ້ເດີ. ໂດຍ. ໄວ້ຟັງເບິ່ງຊ່ວງແລງໆ ຊັ້ນຈັ່ງຊັ້ນກໍໄດ້ ຄັນວ່າມັນບໍ່ຄ່ຳ ຖ້າວ່າຟ້າລົບຟ້າຝົນບໍ່ຕົກ ລັດທາງລາວບ່າວເດີ. ໂດຍ. ເພາະວ່າລາວບ່າວຊິລົງໄປເຊໂປນກ່ອນ ລົງໄປຫາປະຕູປືນແກັບກ່ອນ. ພໍດີວ່າມີທາງ ຈັກຊິແມ່ນຫຼານລາວບໍ່ພີ່ນ້ອງ ຫຼືວ່າຈັ່ງໃດ ເພິ່ນຝາກເງິນມາໃຫ້ທາງປະຕູ 200,000 ກີບ ໃຫ້ໄປມອບໃຫ້ທາງປະຕູປືນແກັບຫັ້ນແຫຼະ. ກໍເລີຍວ່າຊິຫາເວລາລົງໄປກ່ອນ ມາຟ້າຝົນຢຸດນຳແດ່ແລ້ວຫັ້ນນະ ຢ້ານຝົນຕົກຢູ່ທາງເຂົ້າກໍຍາກຊ້ຳ. ແມ່ນ ບໍ່ໄດ້ດອກ ຄັນວ່ານ້າບ່າວເຂົ້າໄປບໍ່ໄດ້. ກໍຈັ່ງວ່າເບິ່ງນຳກັນນີ້ແຫຼະຫຼາຍເນາະ ເບິ່ງນຳກັນ. ເຂົ້າກິນເຈົ້າຍັງຢູ່ບໍ່ຊັ້ນລະ? ຍັງ. ຍັງຫຼາຍບໍ່? ຍັງບໍ່ໄດ້ຫຼາຍປານໃດ. ບໍລິເອົາມາໃຫ້ເຈົ້ານຳເດ້. ຊຸດນັ້ນຫັ້ນບໍ່? ໂດຍ. ຕັ້ງແຕ່ກີ້ພຸ້ນບໍ່? ໂດຍ. ເຫຼືອເປົ່າ. ເບິດນີ້ຫາໃສຊັ້ນບາດນີ້? ໄປຂໍທານ. ໄປຂໍທານ. ໂອ້ຍ ພີ່ນ້ອງເອີຍ ບໍ່ໄປກໍບໍ່ໄດ້ເນາະ. ໂດຍ. ບໍ່ໄປກໍບໍ່ມີກິນ. ບໍ່ ລາວຮູ້ບໍ່ຄວາມໝາຍ ລາວວ່າໄປຂໍທານ ລາວໄປຂາຍໜໍ່ໄມ້ ຂາຍໜໍ່ໄມ້ຢູ່ຫວຽດແລກເຂົ້າ. ບາງເທື່ອກໍເອົາເງິນ. ໄປຂໍທານ ລາວວ່າຄິດວ່າຍ່າງແບບເຮົາບໍ່ໄດ້ໄປຂາຍເຄື່ອງຂາຍຂອງນະ ແບບໄປຂໍເພິ່ນຊື່ໆນີ້ ບໍ່ແມ່ນບໍ່? ຂໍ. ຂໍຄືກັນແບບຊັ້ນກະ. ສາຍເຮົາບາງເທື່ອແມ່ນ ບາງເທື່ອກໍຂໍເພິ່ນວ່າ. ຂາຍໜໍ່ໄມ້ແລກເຂົ້າ ໄດ້ເງິນມາລະຊື້ເຂົ້າ. ເຈ້ບັງຊິເນຍຈັງເນາະ ເຫັນເຈ້ບັງພໍ່ຢວນເກຫໍ. ແມ່ນບໍ່? ເຈົ້າເວົ້າແລ້ວກໍແປໃຫ້ FC ເພິ່ນຟັງນຳນີ້ກວ່າເຈົ້າ. ເຮົາເວົ້າວ່າເພິ່ນຂາຍ ຂ້ອຍຖາມວ່າເພິ່ນຂາຍໜໍ່ໄມ້ອະ ຂາຍໜໍ່ໄມ້ໄດ້ເງິນມາແລ້ວກໍຊື້ເຂົ້າ ເພິ່ນວ່າ. ຖືກເນາະ. ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ ໄປຊັ້ນລະວ່າຟ້າວໄປລະ ມີແຕ່ວ່າດຽວໄວ້ໂອກາດໜ້າເດີ. ໂດຍ. ດຽວລະບ່າວຊິເຂົ້າມາຢ້ຽມເດີ. ໂດຍ. ໂອເຄ ໄປ ຢູ່ດີມີແຮງ ສູ້ໆ. ໂດຍ. ເປັນກຳລັງໃຈໃຫ້ເດີ. ຂອບໃຈເດີ. ໂດຍ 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 ຄືກັນ ຄືກັນ. ມາລະບ່າວ ອັນ ຂໍໄມລະບ່າວນີ້. ໂອເຄ ໂທດເດີ ໂອເຄ ໄປ ໃຫ້ໃຊ້ໄປເຮົາ ຢ້ານຝົນຕົກແລ້ວເນາະ ກັບກ່ອນເດີ. ໂດຍ. ໂອເຄ ຝົນຂຶ້ນມາພໍຝົນບາດນີ້ ພີ່ນ້ອງເອີຍ. ຕົກອີກແລ້ວ. ນີ້ແຫຼະເຮືອນຊານລ້ານແປ້ນເພິ່ນຢູ່ນີ້ກໍໄດ້ ທີ່ນອນໝອນມຸ້ງກໍບໍ່ມີ. ເບິ່ງອັນ ໝ່ອງອັນລະບ່າວເພິ່ນນອນນັ້ນກໍແມ່ນຢູ່ເປນີ້ພີ່ນ້ອງເອີຍ. ໝ່ອງອ້າຍເພິ່ນ. ໂດຍລະ ໂດຍ ໂດຍ ບໍ່ເປັນຫຍັງ ໄວ້ມື້ໜ້າເດີ ມາຢ້ຽມນຳໃໝ່ເດີ. ນ້ຳບໍ່ຖ້ວມບໍ່ ບໍ່ໃຊ່ນີ້? ຮະ? ເວລານ້ຳຂຶ້ນຍັງຊິຖ້ວມແຕ່ພື້ນທີ່ມັນຕ່ຳນີ້. ແຕ່ກ່ອນນີ້ຖ້ວມໝົດແຖວນີ້ ແຖວນີ້ໄດ໋ ນ້ຳມາ. ໃກ້ຊິຮອດບ້ານເຮົາ. ບໍ່ ເຮືອນຕົວນີ້ກໍຖ້ວມ. ໂອ້ ເພິ່ນລັກປາໄປຈັກນີ້. ສອນຮວກ. ຮະ? ສອນຮວກ. ບໍ່? ໂອ້ ປ່ອຍປານີ້ຄັກເດ້ນີ້ເນາະ. ໂອເຄ ໄປຊັ້ນລະ ໄປລ່ຳລາປ້າລຸງກ່ອນ. ຢູ່ດີມີແຮງ ສະບາຍດີ ຂອບໃຈຫຼາຍໆ ພາລະບ່າວມາເດີ. ໂດຍ ໂດຍ ໄປພີ່ນ້ອງ ຂອບຄຸນ ຂອບຄຸນຫຼາຍໆ. ສຳລັບຄລິບນີ້ຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ຢູ່ດີມີແຮງ ໂຊກໝານລ່ຳລວຍ ສະບາຍດີເດີ.